ຈີນແນມຫາແຫຼ່ງຜະລິດໃໝ່ ຫຼັງລາຄາໂກໂກ້ພຸ່ງສູງ. ຕະຫຼາດໂກໂກ້ກຳລັງເປັນກະແສທີ່ຖືກເວົ້າເຖິງຕໍ່ເນື່ອງ ເພາະລາຄາໄດ້ພຸ່ງສູງຂຶ້ນແຮງ ໃນຕະຫຼາດຈີນກໍເຊັ່ນກັນ. ຕອນນີ້ຄວາມຕ້ອງການໂກໂກ້ ແລະ ຜະລິດຕະພັນທີ່ຜ່ານການແປຮູບ ເຊັ່ນ ຊັອກໂກແລັດ ແລະ ເຄື່ອງດື່ມ ແລະ ເບເກີຣີຕ່າງໆ ເພີ່ມຂຶ້ນໄວຫຼາຍ, ສົ່ງຜົນໃຫ້ລາຄາໂກໂກ້ແພງເປັນຄັ້ງປະຫວັດສາດ. ຫຼາຍປະເທດເບິ່ງວ່ານີ້ເປັນໂອກາດສົ່ງເສີມການປູກໂກໂກ້ເພື່ອບຸກຕະຫຼາດຈີນ. ໂດຍຂໍ້ມູນຈາກ Global Trade Atlas ເປີດເຜີຍວ່າ ໃນປີ 2024 ຈີນມີມູນຄ່າການນຳເຂົ້າໂກໂກ້ ຜະລິດຕະພັນທີ່ກ່ຽວຂ້ອງລວມກວ່າ 1,335 ລ້ານໂດລາ, ເພີ່ມຂຶ້ນ 29.29% ເມື່ອທຽບກັບປີຜ່ານມາ. ປະເທດທີ່ຈີນນຳເຂົ້າສ່ວນໃຫຍ່ປະກອບມີ ມາເລເຊຍ, ອິນໂດເນເຊຍ, ສິງກະໂປ, ອີຕາລີ ແລະ ເບວຢຽມ. ສຳລັບການນຳເຂົ້າເມັດໂກໂກ້ ທັງແບບເມັດ ແລະ ໂກໂກ້ດິບ ຫຼື ຂົ້ວ, ແຫຼ່ງນຳເຂົ້າຫຼັກຂອງຈີນຍັງເປັນປະເທດໃນແຖບຕາເວັນຕົກຂອງອາຟຣິກາ ເຊັ່ນ ເອກົວດໍ, ປາປົວນິວກີນີ ແລະ ການາ. ເຖິງໃນປີ 2024 ປະລິມານນຳເຂົ້າເມັດໂກໂກ້ຈະຫຼຸດລົງ 20.80%, ແຕ່ມູນຄ່າການນຳເຂົ້າເພີ່ມຂຶ້ນເຖິງ 86.92%, ສະທ້ອນໃຫ້ເຫັນວ່າລາຄາກຳລັງສູງຂຶ້ນຢ່າງຫຼາຍ. ປັດຈຸບັນຈີນກຳລັງຊອກຫາແຫຼ່ງການຜະລິດໃໝ່ ເພື່ອຫຼຸດການເພິ່ງພາຕໍ່ແຫຼ່ງວັດຖຸດິບແຫຼ່ງດຽວ ແລະ ກະຈາຍຄວາມສ່ຽງ ຫຼັງຈາກພົບແນວໂນ້ມຄວາມຕ້ອງການໂກໂກ້ເພີ່ມຂຶ້ນໃນຕະຫຼາດຈີນ. ຫຼາຍປະເທດໄດ້ເຫັນວ່າກຳລັງເປັນໂອກາດທີ່ຈະສົ່ງເສີມການປູກໂກໂກ້ ເພື່ອເປັນພືດເສດຖະກິດສົ່ງອອກຕະຫຼາດ. ແລ້ວ ສປປ ລາວເດ ນີ້ຈະເປັນໂອກາດສຳຄັນຫຼືບໍ່ ທີ່ຈະຫັນມາສົ່ງເສີມການປູກໂກໂກ້ແກ່ຊາວກະສິກອນໃນອະນາຄົດ? ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.